ນັ້ນແຫຼະ ເຮົາຊິໄປກັນ. ສະບາຍດີ FC ທຸກຄົນ ຝັ່ງລາວແລ້ວກໍຝັ່ງໄທ. ມື້ນີ້ຢູ່ກັບຊ່ອງອ້າຍຄົນດອຍເຊັ່ນເກົ່າເຊັ່ນເຄີຍ. ມື້ນີ້ຊິພາໄປເບິ່ງວິຖີຊີວິດຂອງຊົນເຜົ່າກະໂດຂອງພວກເຮົາເປັນຈັ່ງໃດ, ເຮືອນຊານບ້ານຊ່ອງ, ຊີວິດຂອງເຜົ່າກະໂດກໍຄືເດີມໆເດີທຸກຄົນເດີ. ກໍຢາກຝາກໃຫ້ FC ທຸກຄົນໄປເບິ່ງໄປຊົມນຳກັນວ່າວິຖີຊີວິດຂອງຊົນເຜົ່າກະໂດເປັນຈັ່ງໃດ. ຂໍໃຫ້ຕິດຕາມໄປກັນເລີຍ. ນີ້ແມ່ນ ນີ້ໃນໄລຍະທີ່ເຮົາຍ່າງເນາະທຸກຄົນເດີ, ຍ່າງໄປເບິ່ງວິຖີຊີວິດຂອງຊົນເຜົ່າກະໂດ, ເຮືອນຂອງເຂົາເຈົ້າເປັນຈັ່ງໃດ, ໃຫ້ໄປເບິ່ງຕິດຕາມກັນໄປວ່າເຮືອນຊານບ້ານຊ່ອງຂອງພວກເຂົາເປັນຈັ່ງໃດ, ກໍໃຫ້ຕິດຕາມໄປກັນເດີທຸກຄົນ FC ແລ້ວກໍຝັ່ງລາວຝັ່ງໄທໄປນຳກັນວ່າເຮົາຊິຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມວ່າການຊີວິດຂອງຊົນເຜົ່າກະໂດ ເຫັນບໍ່ນີ້? ນີ້ກໍແມ່ນເຮືອນເຂົາເຈົ້າເດີ, ອັນນີ້ແມ່ນເຮືອນເຂົາເຈົ້າພຸ້ນ ໄກ ໄລຍະໄກ. ອັນນີ້ແມ່ນຕົ້ນໝາກພ້າວທີ່ເຂົາເຈົ້າກຳລັງຊິເຂົ້າບານເດີທຸກຄົນເດີ. ໂຕນີ້ນີ້ແມ່ນກຳລັງຊິເຂົ້າບານ ເພາະວ່າມັນຍັງຍາວໄກອີກ. ໄປຕິດຕາມວ່າໃນໝູ່ບ້ານນະມັນຊິເປັນຈັ່ງໃດ ກໍໃຫ້ໄປຕິດຕາມໄປກັນເດີ. ນີ້ກໍແມ່ນເຮົາເຂົ້າໝູ່ບ້ານເລີຍເດີ, ຫ້ອງນ້ຳເຂົາເຈົ້າ. ນີ້ແມ່ນເຮົາເຂົ້າໝູ່ບ້ານແລ້ວ ເຮົາເບິ່ງ ພຸ້ນ ໝູ່ບ້ານຂອງເຂົາເຈົ້າພຸ້ນ ເຫັນບໍ່ ເຫັນບໍ່ທຸກຄົນ ເຫັນບໍ່ FC ທຸກຄົນ? ອັນນີ້ແມ່ນໝູ່ບ້ານຂອງເຂົາເຈົ້າເດີ. ອັນນີ້ແມ່ນການລ້ຽງງົວລ້ຽງຄວາຍຂອງເຂົາເຈົ້າ ຄືກັນກັບມີງົວແຫຼະເນາະ, ເພາະວ່າເຂົາເຈົ້າເຂົາລ້ຽງສະຕັອກໄວ້ເພື່ອໃຫ້ຍາມໄດ້ລູກ ເອົາໄພ້ ຫຼືວ່າເອົາເຂີຍຫັ້ນກໍຕ້ອງກິນງົວເດ້, ເພາະວ່າປະເພນີຂອງຊົນເຜົ່າກະໂດນີ້ຕ້ອງກິນງົວເດ້ທຸກຄົນ. ຄັນບໍ່ມີງົວນີ້ກໍບໍ່ສາມາດເອົາໄດ້ເນາະ ລູກເມຍ, ເພາະວ່າຕ້ອງກິນງົວ ຕ້ອງກິນຄວາຍ. ອັນນີ້ກໍແມ່ນເຮືອນເຂົາເຈົ້າເນາະ, ອັນນີ້ກໍແມ່ນເຂົາລ້ຽງງົວຢູ່ນີ້. ນີ້ແມ່ນສະຖານທີ່ລ້ຽງງົວຂອງເຂົາເຈົ້າແຫຼະ. ພຸ້ນ ເຮົາຊິໄປຕົວນີ້ ເຫັນບໍ່ ເບິ່ງພູ ເຫັນບໍ່? ໂອ້ ນັ້ນແຫຼະ ເຮົາຊິໄປຈັ່ງນັ້ນເນາະ. ກໍຢາກຝາກໃຫ້ FC ທຸກຄົນຕິດຕາມເບິ່ງເດີ. ອັນນີ້ແມ່ນງົວຂອງເຂົາເຈົ້າລ້ຽງ. ລະຫວ່າງທີ່ເຂົ້າໝູ່ບ້ານເນາະ ກໍໄດ້ເຫັນຜູ້ສາວຄົນໜຶ່ງ ຄືວ່າເຮັດກິນບໍ່ ມາຕະ ລາວກຳລັງເຮັດກິນເນາະ, ເພິ່ນອາຍກ້ອງເດີທຸກຄົນເດີ. ໂອ້ ບໍ່ ນີ້ແຫຼະອາຫານຂອງເຂົາເຈົ້າເນາະ ເຫັນບໍ່? ນີ້ແຫຼະວິຖີຊີວິດຂອງຊົນເຜົ່າກະໂດ ເຫັນບໍ່? ນີ້ກໍແມ່ນ ອັນນັ້ນກໍແມ່ນຄືກັນເດີທຸກຄົນເດີ, ອັນນັ້ນກໍແມ່ນ. ນີ້ກໍແມ່ນເຮືອນຄົວ ເຮືອນໃຫຍ່ຂອງພວກເຂົາເລີຍເນາະ, ການພັດທະນາຂອງພວກເຂົາ. ອັນນີ້ກໍຊີວິດຊົນເຜົ່າກະໂດຂອງພວກເຮົາເນາະ. ນີ້ກໍແມ່ນໝູ່ບ້ານເນາະ, ເຮືອນຂອງເຂົາເຈົ້າກໍຊິລຽນແບບນີ້ເດີທຸກຄົນເດີ, ລຽນແບບນີ້ເນາະ. ເຮືອນເຂົາເຈົ້າເຂົາລຽນແບບນີ້ ເພື່ອໃຫ້ມັນສະດວກສະບາຍການໄປການມາຂອງພວກເຂົາເນາະ. ອັນນີ້ກໍແມ່ນເຮືອນຂອງເຂົາເຈົ້າ, ອັນນີ້ແມ່ນເຮືອນຄົວ, ອັນນັ້ນແມ່ນເຮືອນໃຫຍ່ຂອງເຈົ້າ, ແລ້ວກໍອັນນີ້ກໍແມ່ນເຮືອນໃຫຍ່ຄືກັນເນາະ. ນີ້ແຫຼະຊີວິດຂອງຊົນເຜົ່າກະໂດກໍຊິປະມານນີ້ເດີທຸກຄົນເດີ. ກໍຍັງຊິໄປຖ່າຍໃຫ້ FC ໄດ້ເບິ່ງໄດ້ຕື່ມອີກວ່າເປັນຈັ່ງໃດ, ກໍໄປຕິດຕາມໄປກັນເນາະ. ຊີວິດຂອງຊົນເຜົ່າກະໂດຂອງພວກເຮົາເນາະ. ອັນນີ້ແມ່ນເຂົາເຈົ້າເຂົາປູກໄວ້ເປັນໜໍ່ໄມ້ ຫຼືອີ່ຫຍັງ. ອັນນີ້ແມ່ນເຂົາເອີ້ນນັ້ນ ເຂົາເຮັດຄອກໄກ່ ເພື່ອໃຫ້ມັນສະດວກສະບາຍ ຍາມຢາກກິນກໍກິນເນາະ, ສະດວກສະບາຍອີ່ຫຼີທຸກຄົນເອີຍ. ອັນນີ້ແມ່ນໜອງສະ, ອັນນີ້ແມ່ນໜອງສະທີ່ວ່າໃກ້ບ້ານ, ເພາະວ່າການພັດທະນາຂອງເຂົາເຈົ້າອັນນີ້ເນາະ ແບບມີໜອງສະ ມີການລ້ຽງ ໜອງສະກັບ ເຂົາເອີ້ນວ່າຄອກໄກ່ນີ້ຕິດກັນເລີຍ, ເພາະວ່າເມື່ອເວລາໄກ່ນີ້ຂີ່ໄປແລ້ວກໍລົງໄປໜອງສະເນາະ. ປາກໍມີແຕ່ໂຕໃຫຍ່ໆເດີທຸກຄົນເດີ, ປາກໍມີແຕ່ໂຕໃຫຍ່ໆ ແຕ່ວ່າບໍ່ໄດ້ຖ່າຍໃຫ້ FC ເບິ່ງຊື່ໆວ່າປາຂອງເຂົາເຈົ້າເປັນຈັ່ງໃດເນາະ, ກໍຢາກໃຫ້ FC ທຸກຄົນໄດ້ເບິ່ງເນາະ. ຄອກງົວຂອງເຂົາເຈົ້າເດີນີ້, ນີ້ແມ່ນຄອກງົວທີ່ເຂົາເຈົ້າລ້ຽງ, ແລ້ວກໍມີໜອງສະອີກ ໜອງສະໜຶ່ງຫຼາຍ ແມ່ນງົວ ເພາະວ່າເອົາລູກເອົາເມຍມັນສະບາຍເດ້ເນາະ. ນີ້ແມ່ນທີ່ວ່າ ນີ້ໄປເບິ່ງຊີວິດຂອງຊົນເຜົ່າກະໂດ ນີ້ວ່ານີ້ ນີ້ເຫັນບໍ່ນີ້ ໂຕດອກ ນີ້ແມ່ນງານຂອງເຂົາ ທີ່ວ່າກຳລັງສ້າງເຮັດຂຶ້ນຢູ່. ນີ້ກໍແມ່ນການເຮັດກິນຂອງ ຊົນເຜົ່າກະໂດເນາະ. ອັນນີ້ແມ່ນເຮັດໄສ້ໝູເນາະ ໄສ້ໝູຂອງເຂົາເຈົ້າເນາະ. ອັນນີ້ກໍແມ່ນຄືວ່າເຂົາເຮັດ ມາຕາກະ ໂອ້ ເຫັດໝູ ລາວວ່າເຫັດໝູເນາະ ເພາະວ່າເພື່ອວ່າຊິກິນດອງ ມື້ນີ້ມີງານດອງຢູ່ບ້ານນີ້ເນາະ ກະເພາະວ່າເພິ່ນເຮັດໝູກ່ອນ. ອັນນີ້ແມ່ນພໍ່ຄົວທີ່ວ່າໄປອາສາ ເຂົາເອີ້ນວ່າໄປຊ່ອຍກັນເນາະ ເຂົາເຈົ້າເນາະ. ເພາະວ່າຢູ່ໃນບ້ານຊົນເຜົ່າກະໂດນີ້ ເຂົາເຈົ້າເຂົາຊ່ວຍກັນ ເວລາມີວຽກມີງານຫຍັງກະຊ່ວຍກັນ. ບາງຄົນກະໜຶ້ງເຂົ້າ ບາງຄົນກະເຮັດໝູ ເຮັດເປັດໄກ່ ຂ້າເປັດໄກ່ປະມານນີ້ເນາະ ເພື່ອວ່າເປັນງານດອງຂອງເຂົາເຈົ້າເນາະ. ອັນນີ້ເຫັນບໍ່ ນີ້ກະແມ່ນແລ້ວເນາະ. ໂອ້ ເພາະວ່າເຂົາຊິເອົາລູກເອົາເມຍ ເຂົາຕ້ອງຊ່ອຍກັນ ເພາະວ່າຢ້ານມັນບໍ່ທັນ ເພາະວ່າແຂກຊິມາແລ້ວ ຢ້ານມັນບໍ່ທັນເນາະທຸກຄົນເນາະ. ກໍຢາກຝາກໃຫ້ FC ທຸກຄົນໄປເບິ່ງເດີ. ນີ້ຊົມໜ້າຂອງຜູ້ເຮັດອາຫານ. ນີ້ກໍແມ່ນໝູ່ບ້ານອີກຂອງເຂົາເຈົ້າ. ໂອ້ ກວ້າງເດີທຸກຄົນເດີ FC ທຸກຄົນ ກວ້າງເດ້. ເພາະວ່າໝູ່ບ້ານນີ້ເປັນກວ້າງ ປະມານຢູ່ 100 ຫຼັງຄາເຮືອນເດີ ຕາມທີ່ຂ້າພະເຈົ້າໄດ້ສອບຖາມເຂົາເຈົ້ານີ້ ປະມານຢູ່ 100 ຫຼັງຄາເຮືອນ ຖືວ່າກວ້າງຫຼາຍເຕີບເນາະ. ໝູ່ບ້ານນີ້ເປັນໝູ່ບ້ານຂອງເຜົ່າກະໂດເດີ. ອັນນີ້ກໍແມ່ນບັນຍາກາດທີ່ວ່າມ່ວນໆເດີ ບັນຍາກາດທີ່ວ່າງາມຫຼາຍ. ບັນຍາກາດນີ້ມັນຫາຍາກເດີທຸກຄົນເດີ ເພາະວ່າໝູ່ບ້ານນີ້ເປັນໝູ່ບ້ານທີ່ວ່າດັ້ງເດີມ ແລະກໍເຂົາ ເວລາເຂົາຕັ້ງເຮືອນ ເຂົາຊິຈັດສັນຈັ່ງຊີ້ເນາະ ອັນນີ້ ແລ້ວກໍໂຕນັ້ນ ໂຕນັ້ນ ໂຕນັ້ນ ໄປພຸ້ນ ເພາະວ່າມັນສະເໝີກັນເລີຍ ແບບລຽນແຖວໄປເນາະ. ອັນນີ້ກໍແມ່ນໝູ່ບ້ານ ມີກົກມະຂາມ ມີໜໍ່ໄມ້ ມີໜອງສະ ອັນນີ້ກໍໜອງສະອີກ ໜອງສະໜຶ່ງເນາະ. ກໍຄືຊົນເຜົ່າກະໂດເຂົາຈະມີໜອງສະຫຼາຍ ເພາະວ່າເຂົາລ້ຽງປາ ລ້ຽງອີ່ຫຍັງຕ່າງໆຫັ້ນນະ ເພື່ອໃຫ້ມັນໄດ້ເຮັດໃດໃຫ້ມັນຊິໄດ້ກິນເນາະ. ອັນນີ້ກໍແມ່ນໝູ່ບ້ານຂອງເຂົາເຈົ້າເດີ ໄປຕິດຕາມຕອນຕໍ່ໄປວ່າຈັ່ງໃດ. ນີ້ແມ່ນເລົ້າເຂົ້າຂອງເຂົາເຈົ້າເດີ ເລົ້າເຂົ້າຂອງເຂົາເຈົ້ານີ້ ຊົນເຜົ່າກະໂດນີ້ສ່ວນຫຼາຍນີ້ ເລົ້າເຂົ້ານີ້ຊິຕິດເຮືອນເລີຍ ເຫັນບໍ່ນີ້ ເຮືອນໃຫຍ່ນີ້ ນີ້ເລົ້າເຂົ້າ ມັນບໍ່ ເພາະວ່າເຂົາເຈົ້າເຂົາຢ້ານເດ້ ຢູ່ນີ້ນີ້ແມ່ນຄົນນອກເຂົ້າມາແຫຼະ ເຂົາຢ້ານເຂົາລັກເຂົາຫຍັງຫັ້ນນະ ກໍເລີຍເຮັດຕິດໆກັນເລີຍ. ເຮືອນຕົວນັ້ນ ຕົວນີ້ເຮືອນ ເຫັນບໍ່ ແລະຕົວນີ້ແມ່ນເລົ້າເຂົ້າ ອັນນີ້ແມ່ນເຮືອນຄົວ ອັນນີ້ແມ່ນເຮືອນຄົວເດີ ເຫັນບໍ່ ນີ້ເຮືອນຄົວ ອັນນີ້ແມ່ນເຮືອນໃຫຍ່ ນັ້ນກໍເຮືອນໃຫຍ່ ອັນນີ້ແມ່ນເລົ້າເຂົ້າ ໃກ້ໆກັນເລີຍ ເຫັນບໍ່. ອັນນີ້ແມ່ນຊົນເຜົ່າກະໂດເຂົາກໍເຮັດໃກ້ໆກັນເດີ ເຮືອນກັບເລົ້າເຂົ້ານີ້ ເພາະວ່າສະດວກສະບາຍການເອົາຫັ້ນນະ. ເດັກນ້ອຍເຂົາເຈົ້າເຂົາຫຼິ້ນໃນຊ່ວງທີ່ວ່າບໍ່ໄດ້ຮຽນ ນີ້ເຫັນບໍ່ນີ້ ນີ້ເດັກນ້ອຍ ເຫັນບໍ່ນີ້ ນີ້ແຫຼະເດັກນ້ອຍເຂົາເຈົ້າເຂົາຫຼິ້ນມ່ວນ ເພາະວ່າບັນຍາກາດດີ ເຫັນບໍ່ນີ້ ນີ້ເຫັນບໍ່ ນີ້ໝູ່ບ້ານ ອັນນີ້ຖ່າຍໃຫ້ FC ເບິ່ງເດີ ໝູ່ບ້ານຂອງຊົນເຜົ່າກະໂດ ຈະເບິ່ງນີ້ ເຫັນບໍ່ ມີຄວາມດັ້ງເດີມຂອງເຂົາ ເຫັນບໍ່ ຍັງໃສ່ຜ້າກະແຕະຢູ່ ເຫັນບໍ່ ຍັງໃສ່ຜ້າກະແຕະຢູ່ ງ່າຍໆ ຊີວິດຂອງເຂົາແບບບໍ່ຍາກເນາະ. ຊີວິດຂອງຊົນເຜົ່າກະໂດ ກະນີ້ແຫຼະເຮືອນເບິ່ງ ເຂົາເຈົ້າກໍເຮັດດັ້ງເດີມແບບບູຮານແຕ່ກີ້ເດີ ໃຫ້ຕິດຕາມໄປນຳກັນເນາະ. ອັນນີ້ກໍແມ່ນຄອບຄົວຂອງພວກເຂົາເອງ. ຊ່ວງທີ່ເຮົາເດີນທາງໄປຖ່າຍຫັ້ນ ສ່ວນຫຼາຍເຮົາເຫັນນີ້ ງົວຂອງຊົນເຜົ່າກະໂດນີ້ ງົວນີ້ຫຼາຍອີ່ຫຼີ ເພາະວ່າເຂົາເຈົ້າເຂົາລ້ຽງ ອັນນັ້ນແຫຼະເປັນຮີດຄອງຂອງເຂົາເຈົ້ານີ້ ຕ້ອງງົວຫຼາຍ ເພາະວ່າຊິເອົາລູກເອົາເມຍກໍຕ້ອງກິນງົວເດີທຸກຄົນເດີ ເຫັນບໍ່ ເຮົາຊິໄດ້ເຫັນວ່າງົວເຂົາຫຼາຍອີ່ຫຼີ ເວລານີ້ເຂົາລ້ຽງເນາະ. ອັນນີ້ກໍແມ່ນຊົນເຜົ່າກະໂດຄືກັນ ອັນນີ້ເຫັນບໍ່ນີ້ ນີ້ກໍແມ່ນເລົ້າເຂົ້າ ເຫັນບໍ່? ອັນນັ້ນກໍແມ່ນເລົ້າເຂົ້າ ສ່ວນຫຼາຍເລົ້າເຂົ້ານີ້ຊິໃກ້ບ້ານ ຫຼືໃກ້ເຮືອນຂອງເຂົາເຈົ້າ ເຫັນບໍ່? ນີ້ ອັນນັ້ນກໍແມ່ນເຮືອນຂອງເຂົາເຈົ້າແລ້ວນະ ເຫັນບໍ່? ເຮືອນຂອງເຂົາເຈົ້າ ແບບທຳມະຊາດເດີທຸກຄົນເດີ. ເບິ່ງ ນີ້ແມ່ນເລົ້າເຂົ້າ ເລົ້າເຂົ້າຂອງເຂົາເຈົ້າ ແລ້ວກໍເບິ່ງບັນຍາກາດເຮືອນນີ້ ເຫັນບໍ່? ອັນນັ້ນກໍແມ່ນບ້ານແລ້ວນີ້ ເຂົ້າບ້ານຂອງເຂົາເຈົ້າ ເຫັນບໍ່? ເດັກນ້ອຍເຂົາຫຼິ້ນມ່ວນ ເຂົາຍ່າງໄປຍ່າງມາ ເຫັນໝູ່ບ້ານ ນີ້ເຫັນບໍ່? ນີ້ກໍແມ່ນໝູ່ບ້ານດັ້ງເດີມຂອງເຂົາເຈົ້າ ແຕ່ວ່າເຂົາລຽນທາງນີ້ ພາກນີ້ກັບພາກນີ້ແມ່ນໝູ່ບ້ານຂອງເຂົາເຈົ້າໝົດເນາະ. ກໍຢາກໃຫ້ FC ທຸກຄົນຕິດຕາມໄປນຳກັນວ່າເປັນຈັ່ງໃດ ເບິ່ງໝູ່ບ້ານຂອງຊົນເຜົ່າກະໂດກັບໝູ່ເຮົາ ເຫັນບໍ່? ນີ້ແມ່ນເດັກນ້ອຍເຂົາຫຼິ້ນ ເຫັນບໍ່? ນີ້ ເດັກນ້ອຍນີ້ ເຫັນບໍ່? ໝູ່ບ້ານນີ້ແບບດັ້ງເດີມເລີຍນີ້ ສູດດັ້ງເດີມນີ້. ນັ້ນແມ່ນເລົ້າເຂົ້າ ໃກ້ຕິດເຮືອນເລີຍເດີ ເລົ້າເຂົ້າຂອງເຂົາເຈົ້າ. ໃຫ້ມັນເຮືອນຄົວ ແລ້ວກໍໝູ່ບ້ານ ຫຼາຍບ້ານ ເຫັນບໍ່? ໝູ່ບ້ານນີ້ເປັນໝູ່ບ້ານໃຫຍ່ທີ່ກວ້າງ. ນີ້ກໍແມ່ນເຮືອນເຂົາເຈົ້າເນາະ ກວ້າງຢູ່ ມັນກວ້າງ ກວ້າງໄກ ເພາະວ່າເປັນ20 ຫຼັງຄາເຮືອນ ກໍຖືວ່າກວ້າງເຕີບ. ນີ້ ຍາມວ່າງຂອງເຂົາເຈົ້າກໍມານັ່ງລົມກັນ ເຫັນບໍ່ນີ້? ນີ້ໃນຊີວິດຊົນເຜົ່າກະໂດແບບນີ້ເດ້ທຸກຄົນເອີຍ. ເບິ່ງ ຍາມວ່າງ ຍາມແບບບໍ່ມີວຽກມີງານ ເຂົາເຈົ້າກໍຊິມາສຸມຫົວກັນ ມາລົມກັນ. ອັນນີ້ແຫຼະຊີວິດຂອງເຂົາເຈົ້າ. ແຕ່ວ່າເຮົາເບິ່ງໃນສະຖານທີ່ຂອງເຂົາເຈົ້ານີ້ແປນດີ ເພາະວ່າເຂົາຮັກສາ ເພື່ອມານັ່ງລົມກັນແບບນີ້ ເຫັນບໍ່ນີ້? ນີ້ເຮືອນຂອງເຂົາເຈົ້າ ຍາມວ່າງ ວ່າງຂອງເຂົາກໍແບບນີ້ແຫຼະເນາະ. ນີ້ມີແຕ່ກົກໝາກພ້າວຫຼາຍ ເຫັນບໍ່? ກົກໝາກພ້າວ ເຫັນບໍ່? ກົກໝາກພ້າວ ແລ້ວກໍກ້ວຍ ເຫັນບໍ່? ຊີວິດຂອງເຂົາ. ອັນນີ້ກໍແມ່ນໜໍ່ໄມ້ທີ່ສາມາດກິນໄດ້. ນີ້ແຫຼະຊີວິດຂອງຊົນເຜົ່າກະໂດ ກໍປະມານນີ້ເນາະທຸກຄົນເນາະ. ສະຫຼຸບກໍຄືວ່າ ສິ່ງທີ່ອ້າຍຄົນດອຍໄດ້ຖ່າຍຫັ້ນກໍແມ່ນ ຊີວິດການເປັນຢູ່ຂອງຊົນເຜົ່າກະໂດເດີທຸກຄົນເດີ. ກໍຢາກໃຫ້ FC ທຸກຄົນ ໄດ້ເບິ່ງວິຖີຊີວິດຂອງຊົນເຜົ່າກະໂດເປັນຈັ່ງໃດ ກໍໃຫ້ໄປຕິດຕາມ. ອັນນີ້ແຫຼະໝູ່ບ້ານ ເປັນໝູ່ບ້ານໃຫຍ່ບ້ານໜຶ່ງທີ່ ປະມານ100 ກວ່າຫຼັງຄາເຮືອນເດີ ກະຖືວ່າໃຫຍ່ເຕີບເນາະ. ກະຕໍ່ໄປນີ້ກະຢາກຝາກໃຫ້ FC ທຸກຄົນຕິດຕາມ ແລະ ໃຫ້ກຳລັງໃຈເດີ ກົດໄລກົດແຊ ເພື່ອເປັນກຳລັງໃຈໃຫ້ອ້າຍ ຄົນດອຍແດ່ ເພື່ອຊິເຮັດຄລິບຫຍັງຕໍ່ໄປ ກະຂໍກຳລັງໃຈເນາະ ຂໍກຳລັງໃຈຈາກ FC ທຸກໆຄົນດ້ວຍ. ຄລິບນີ້ຂໍກ່າວຄຳວ່າ ສະບາຍດີ.